ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແຂວງຄຳມ່ວນສາມາດປະຕິບັດລາຍຮັບໄດ້ທັງໝົດ 6,078.61 ຕື້ກີບ, ເທົ່າກັບ 152.99% ຂອງແຜນການປີ ແລະ ເປັນແຂວງທີ່ກຸ້ມຕົນເອງດ້ານລາຍຈ່າຍ ແລະ ສາມາດດຸນງົບປະມານໃຫ້ສູນກາງໄດ້ຕາມແຜນການປີ 100%. ທ່ານ ຄຳສິງ ໄຊສິດທິເດດ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງຄຳມ່ວນ ໄດ້ໃຫ້ສຳພາດໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປະຈຳປີ 2026 ວ່າ ເສດຖະກິດມະຫາພາກ GDP ທົ່ວແຂວງຂະຫຍາຍຕົວໃນລະດັບ 6.2%, ບັນລຸໄດ້ 26,772 ຕື້ກີບ. ລາຍຮັບສະເລ່ຍຕໍ່ຫົວຄົນແມ່ນ 2,700 ໂດລາສະຫະລັດ. ໃນປີ 2025 ແຂວງຄຳມ່ວນໄດ້ຮັບຕົວເລກມອບໝາຍທັງລາຍຮັບສູນກາງ ແລະ ທ້ອງຖິ່ນ ຈຳນວນ 3,973.101 ຕື້ກີບ. ໝົດປີສາມາດຈັດຕັ້ງປະຕິບັດໄດ້ທັງໝົດ 6,078.61 ຕື້ກີບ, ເທົ່າກັບ 152.99% ຂອງແຜນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນ 4,989.60 ຕື້ກີບ, ເທົ່າກັບ 452.92%. ຂ້າພະເຈົ້າຊື່ ຄຳສິງ ໄຊສິດທິເດດ ຫົວໜ້າພະແນກການເງິນແຂວງຄຳມ່ວນ. ມື້ນີ້ຂ້າພະເຈົ້າຈະຂໍມີຄຳເຫັນກ່ຽວກັບວຽກງານທີ່ຕິດພັນກັບຂະແໜງການເງິນເນາະ, ໂດຍສະເພາະອັນທີໜຶ່ງ ຂ້າພະເຈົ້າຈະມີຄຳເຫັນກ່ຽວກັບວ່າ ພາຍຫຼັງທີ່ມີການປັບປຸງກົງຈັກ ໝາຍຄວາມວ່າໂຮມພະແນກການເງິນ ພະແນກແຜນການເຂົ້າຮ່ວມກັນ, ເຮົາກໍເຫັນວ່າມີທັງຂໍ້ສະດວກ ແລະກະຂໍ້ຫຍຸ້ງຍາກ. ຂ້າພະເຈົ້າຈະຍົກໃຫ້ເຫັນອັນຂໍ້ສະດວກນະ ອັນທີໜຶ່ງນະ ໃນວຽກງານດັ່ງກ່າວນີ້ ເຮົາມີລະບຽບນິຕິກຳໃນການຈັດຕັ້ງປະຕິບັດ, ຊຶ່ງໃນນັ້ນກໍຖືວ່າຄະນະຮັບຜິດຊອບທັງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ກໍແມ່ນໄດ້ເຮັດວຽກຮ່ວມກັນ ດ້ວຍວິທີເຮັດວຽກຕາມລະບຽບຫຼັກການທີ່ກຳນົດຫັ້ນເນາະ, ຈະເຮັດໃຫ້ວຽກງານດັ່ງກ່າວນີ້ມີຜົນສຳເລັດໄປດ້ວຍດີ. ສະເພາະຢູ່ແຂວງຄຳມ່ວນພວກເຮົາຖືວ່າສຳເລັດສົມບູນແບບປັບປຸງກົງຈັກເນາະ. ແລະ ຂໍ້ສະດວກອັນທີສອງ ແລະ ພະນັກງານທັງໝົດໃນຂະແໜງແຜນການ ແລະ ການເງິນ ຖືວ່າໃຫ້ການຮ່ວມໄມ້ຮ່ວມມືຕໍ່ວຽກງານດັ່ງກ່າວນັ້ນເນາະ, ຖືວ່າມາຮອດປັດຈຸບັນກໍຖືວ່າໄດ້ສຳເລັດໃນວຽກງານອັນການປັບປຸງກົງຈັກທັງສອງຂະແໜງເນາະ. ແລະ ສ່ວນອັນຫຍຸ້ງຍາກຂອງມັນກໍຖືວ່າມີຢູ່ສອງສາມຈຸດເນາະ, ທີ່ວ່າເຈົ້າຈະມີຄຳເຫັນນຳເນາະ. ອັນທີໜຶ່ງ ຄວາມຫຍຸ້ງຍາກມັນວ່າ ໃນວຽກງານຄຸ້ມຄອງພະນັກງານນີ້ ພວກເຮົາຖືວ່າມີພົບຄວາມຫຍຸ້ງຍາກ ເນື່ອງຈາກວ່າເວລາເຮົາມາຢູ່ຮ່ວມກັນແລ້ວ ຈະເຮັດໃຫ້ພະນັກງານເຮົາຍັງໄດ້ຢູ່ສອງຈຸດເນາະ, ຖືວ່າໄດ້ທີ່ຢູ່ຫ່າງກັນ ແລ້ວກໍໃນການຄຸ້ມຄອງການເຕົ້າລວມຂອງພະນັກງານເຮົາມັນກໍຍາກ ເພາະວ່າເຮົາບໍ່ສາມາດມາຢູ່ຮ່ວມກັນໄດ້. ມັນມີຄວາມຈຳເປັນຕ້ອງໄດ້ເພີ່ມອາຄານສະຖານທີ່ເຮັດວຽກ ມັນຈະໄດ້ຢູ່ຮ່ວມກັນໄດ້ເນາະ. ວຽກງານການຫັນເປັນທັນສະໄໝ ສະເພາະຢູ່ດ່ານພາສີສາກົນເນາະ, ໂດຍສະເພາະແມ່ນການເກັບຄ່າທຳນຽມ ແລະ ຄ່າບໍລິການ. ແຕ່ວ່າແຂວງຄຳມ່ວນເຮົາມັນມີສອງດ່ານສາກົນເນາະ, ດ່ານສາກົນຂົວມິດຕະພາບສາມ ຝ່າຍປະເທດໄທ ແລະ ດ່ານສາກົນນາເພົ້າທາງຝ່າຍຫວຽດນາມເນາະ. ຖືວ່າໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ການຫັນທັນສະໄໝນີ້ ການເກັບຄ່າທຳນຽມຄ່າບໍລິການ ມັນກະຂໍ້ສະດວກກະສະດວກຫຼາຍຫັ້ນແຫຼະ. ສະດວກຫຼາຍແນວໃດ? ສະດວກວ່າອັນທີໜຶ່ງແມ່ນວ່າພະນັກງານພາສີທີ່ປະຈຳຢູ່ດ່ານນະ ພວກເຮົາບໍ່ເກັບເປັນເງິນສົດວ່າຊັ້ນເນາະ, ມີແຕ່ເຮົາກໍບໍລິການທາງອັນນະ ນຳເຂົ້າລະບົບທີ່ທັນສະໄໝ ສະເພາະວຽກງານດັ່ງກ່າວ. ສ່ວນອັນອື່ນໆ ກໍຖືວ່າຜ່ານການຈັດຕັ້ງປະຕິບັດໃນວຽກງານດັ່ງກ່າວນີ້ ກໍເຮັດໃຫ້ລາຍຮັບຈາກປະເພດຄ່າທຳນຽມຄ່າບໍລິການ ກໍວ່າບໍ່ຮົ່ວໄຫຼ ຕາມລະບຽບກົດໝາຍເທົ່າໃດກໍແມ່ນເທົ່ານັ້ນ ລົດເຂົ້າສູ່ອັນນະ ງົບປະມານຂອງລັດສົມບູນແບບ. ອັນນີ້ຕໍ່ວຽກງານດັ່ງກ່າວກໍຄືຈັ່ງຊັ້ນນະ. ເກັບລາຍຮັບເພາະປີ 2025 ເນາະ ຖືວ່າແຂວງຄຳມ່ວນເຮົາກໍໄດ້ຮັບແຜນການເກັບລາຍຮັບທັງລາຍຮັບສູນກາງ ແລະ ຖິ່ນ ກໍປະມານ 3,000 ກວ່າຕື້ເນາະ. ແຕ່ໃນການຈັດຕັ້ງປະຕິບັດຕົວຈິງກໍເຫັນວ່າໃນປີ 2025 ນີ້ ທັງລາຍຮັບສູນກາງ ແລະ ລາຍຮັບທ້ອງຖິ່ນ ກໍຖືວ່າເກີນແຜນທັງໝົດເນາະ. ແລະ ໃນນັ້ນລະພິເສດແມ່ນວ່າກ່ຽວກັບຜູ້ລາຍຮັບທ້ອງຖິ່ນເນາະ ທີ່ວ່າເຮົາໄດ້ຮັບແບ່ງປັນມອບໝາຍຈາກສູນກາງກໍປະມານ 2,690 ຕື້ເນາະ. ແຕ່ໃນການປະຕິບັດຕົວຈິງກໍເຮົາສາມາດປະຕິບັດໄດ້ 4,000 ກວ່າຕື້, ສະເພາະທາງທ້ອງຖິ່ນຖືວ່າປະມານ 1,500 ຕື້ກວ່າເນາະ. ແລະ ສາເຫດໄດ້ມາຍ້ອນຫຍັງ? ເຮົາກໍໄດ້ນຳໃຊ້ລະບົບເຄື່ອງມືທີ່ທັນສະໄໝເຂົ້າໃນການຄຸ້ມຄອງຈັດເກັບລາຍຮັບຫັ້ນເນາະ. ຫົວໜ່ວຍດັ່ງກ່າວນະ ຖືວ່າສູນກາງມອບໃຫ້ແຂວງຄຸ້ມຄອງໂດຍກົງໃນການເກັບລາຍຮັບ. ປັດຈຸບັນຖືວ່າແຂວງຄຳມ່ວນ ຫຼືວ່າຖືວ່າເປັນແຂວງທີ່ວ່າເກີນດຸນ ເກີນດຸນ ວ່າໃນປີ 2025 ນີ້ ພວກເຮົາ ແຂວງພວກເຮົາສາມາດດຸນລ້ຽງເງິນເກີນດຸນໃຫ້ສູນກາງນີ້ເຖິງ 1,800 ກວ່າຕື້. ກຸ່ມລາຍຈ່າຍທົ່ວແຂວງ ແລະ ດຸນໃຫ້ສູນກາງອີກ ຕາມຕົວເລກທີ່ເກີນດຸນແຕ່ລະເດືອນນັ້ນ ຖືວ່າ ຄືເວົ້າເບື້ອງຕົ້ນແຫຼະ. ສຳລັບທິດທາງແຜນການປະຈຳປີ 2026 ທົ່ວແຂວງໄດ້ຮັບຕົວເລກມອບໝາຍເກັບລາຍຮັບ 4,129.31 ຕື້ກີບ, ທຽບໃສ່ປີຜ່ານມາແມ່ນເພີ່ມຂຶ້ນ 181.61 ຕື້ກີບ, ເທົ່າກັບ 4.60%. ໃນນັ້ນມີລາຍຮັບພູດສູນກາງ, ພາສີ, ລາຍຮັບພູດທ້ອງຖິ່ນ. ສະນັ້ນ, ເພື່ອເຮັດໃຫ້ການຈັດເກັບລາຍຮັບດັ່ງກ່າວບັນລຸຕາມລະດັບຄາດໝາຍ, ຄະນະນຳຂອງຄະນະພະແນກໄດ້ກຳນົດບັນດາມາດຕະການຕ່າງໆ ຈັດຕັ້ງປະຕິບັດ, ຫັນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ ໂດຍນຳໃຊ້ລະບົບທັນສະໄໝ ນັບແຕ່ຂັ້ນແຂວງລົງຫາຂັ້ນເມືອງ ເພື່ອຮັບປະກັນເຮັດໃຫ້ການມອບພັນທະເຂົ້າງົບປະມານຖືກຕ້ອງຄົບຖ້ວນ, ຮັບປະກັນໄດ້ເຮັດໃຫ້ແຂວງເປັນແຂວງທີ່ມີລາຍຮັບເກີນດຸນ ແລະ ມີລາຍຮັບສ່ວນເກີນ ເພື່ອພັດທະນາແຂວງຢ່າງບໍ່ຢຸດຢັ້ງ.